ເອົາ ຫຼັງຈາກເຮົາສອນມາແລ້ວ ເຮົາກໍມາເກັບ ມາເລືອກ ມາເກັບເອົາເສດເທົາ ຫຼືວ່າເສດຂີ້ເຫຍື້ອອອກເນາະ ພີ່ນ້ອງເນາະ. ສອນລອບນີ້ກຸ້ງຖືກບໍ່ຫຼາຍປານໃດເນາະ ບໍ່ຄືລອບນັ້ນ ກຸ້ງຖືກຫຼາຍໆ. ນີ້ກຸ້ງເຮົາເອົາມາຄັດອອກຈັ່ງຊີ້ ປາຊິວເຮົາກໍຄັດອອກຕ່າງຫາກເນາະ. ນີ້ ອັນນີ້ຊິເປັນປາຊິວ ປາຊິວ ປາກາ ປາຂາວ ເອົາມາເທລົງ ເທລົງນ້ຳ ເຮົາກໍມາເກັບມາລ້າງ. ນີ້ ມາລ້າງ ເຮົາກໍມາສາວ ສາວ ສາວຈັ່ງຊີ້ເນາະ ພີ່ນ້ອງເນາະ. ສາວແລ້ວກໍມາເກັບມາເລືອກ ເກັບເອົາປາຊິວ ພວກເສດໄມ້ ເສດເທົາ ເສດແໜ ເຮົາກໍເກັບອອກ ເອົາແຕ່ປານີ້ລະ ໃກ້ຊິໝົດ ໃກ້ຊິແລ້ວແລ້ວລະ. ປາທີ່ອັນໂຕຫຼາຍໆນີ້ ເຂົາເອີ້ນເຮົາປາອີ່ຫຍັງອັນນີ້? ໂຕມາຫຼາຍເອີ້ນປາຫຼາຍຊັ້ນເນາະ. ອັນນີ້ກໍປາຊິວວ່າຊັ້ນແຫຼ້ວ. ປາຊິວນີ້ປາຫຍັງ? ປາກາ. ອັນນີ້ປາອີ່ຫຍັງວະ? ເຂົາຊື່ປາຄໍ່ກໍບໍ່ແມ່ນ. ໂອ້ ປາຫຍັງແຫຼມໆ? ປາກະໂທງ. ໂອ້ ນີ້ປາເປົ້າ. ແລ້ວເຮົາກໍມາເອາະເນາະ ພີ່ນ້ອງເນາະ. ເປີດຝາໝໍ້ມາຫອມກຸ້ມແລ້ວໂພນ. ມາ ອ້າວ ຫຼັງຈາກເຮົາເອາະແລ້ວເປັນທີ່ຮຽບຮ້ອຍ ກໍຕັກໃສ່ຈານ ຕຽມໃສ່ພາເຂົ້າຮຽບຮ້ອຍເນາະ. ມາເດີພີ່ນ້ອງ ມາກິນເຂົ້າແລງນຳກັນເດີ. ອັນນີ້ເອາະປາຊິວເນາະ ເມນູປາຊິວກຸ້ງນັ້ນແຫຼະພີ່ນ້ອງ. ແຕ່ງ ເອົາ ເຂົ້າໜຽວເຮົາ ກິນເຂົ້າແລງນຳກັນເດີພີ່ນ້ອງເດີ.